ມາ ເຮົາມາເລີ່ມກັນເນາະ ມາເລີ່ມກັນເລີຍເນາະ. ມື້ນີ້ກໍຄືເຮົາຈະມາຮຽນເລື່ອງກ່ຽວກັບ candlestick ຫຼືວ່າສາດຂອງແທ່ງທຽນເນາະ. ມັນຈະເປັນຮູບແບບແທ່ງທຽນ ເຮົາຈະຮຽນຕໍ່ຈາກມື້ວານ ກໍຄືມື້ວານເຮົາຮຽນເລື່ອງຂອງອັນ chart pattern ເນາະ. ມື້ນີ້ເຮົາຈະມາຮຽນກ່ຽວກັບໂຕຖັດໄປ ກໍຄື candlestick ຄືຮູບແບບຂອງແທ່ງທຽນເນາະ. ຮູບແບບຂອງແທ່ງທຽນນີ້ ມັນຈະເປັນຮູບແບບທີ່ມັນມັກເກີດຂຶ້ນໃນບໍລິເວນທີ່ເຮົາຕ້ອງການ confirm ເນາະ confirm ຈຸດເຂົ້າບໍ ຈຸດປ່ຽນເທຣນອີ່ຫຍັງຕ່າງໆ ເຮົາຈະໃຊ້ແທ່ງພວກນີ້ເປັນຈຸດເສີມໃນການເຂົ້າອອເດີເນາະ. ມາເບິ່ງກັນ ມາສັງເກດເບິ່ງແທ່ງຈັ່ງຊີ້ນະ ເຮົາເບິ່ງເປັນແທ່ງຈັ່ງຊີ້ ເຮົາສາມາດອະທິບາຍໄດ້ຈັ່ງຊີ້ເນາະ ກໍຄືຈຸດທີ່ມັນເກີດຂຶ້ນບ່ອນແລກອັນນີ້ນະ ເວລາປ່ຽນແທ່ງປຶບມາ ມັນຈະໄດ້ຈັ່ງຊີ້ເນາະ. ອັນນີ້ເຂົາຈະນັບວ່າເປັນຈຸດລາຄາເປີດເນາະ ຈຸດອັນທີ່ມັນຕັ້ງກົກ ອັນເລີ່ມຕົ້ນຈຸດນີ້ນະ. ສ່ວນທີ່ໄສ້ອັນນີ້ມັນແລ່ນຂຶ້ນໄປເນາະ ແລ່ນໄປແລ່ນມາຈັ່ງຊີ້ ໂຕໄສ້ນີ້ນະ ອັນນີ້ເຂົາຈະເອີ້ນວ່າລາຄາເຄີຍໄປຮອດເນາະ. ສຸດທ້າຍມາຈຸດທີສາມ ກໍຄືຈຸດທີ່ເນື້ອມັນປິດເນາະ ອັນນີ້ເຂົາເອີ້ນວ່າລາຄາປິດ. ຖາມວ່າຄວາມສຳຄັນໃນການເທຣດບໍ ກໍບໍ່ໄດ້ສຳຄັນອີ່ຫຍັງປານນັ້ນເນາະ ໂຕນີ້ ພຽງແຕ່ເວົ້າໃຫ້ທຸກຄົນເຂົ້າໃຈຊື່ໆວ່າ ອໍ ແທ່ງທຽນມັນໝາຍຄວາມວ່າຈັ່ງຊີ້ເນາະ ມັນຈະມີລາຄາປິດ ລາຄາເປີດ ແລ້ວລາຄາເຄີຍໄປຮອດເນາະ ສ່ຳນີ້ເນາະ. ລາຄາເຄີຍໄປຮອດກໍຄືໄສ້ມັນເນາະ ລາຄາເປີດກໍຄືຈຸດເລີ່ມຕົ້ນທີ່ປ່ຽນແທ່ງປຶບອອກມາ ມັນເປັນແນວໃດ ຈຸດນັ້ນຈະເປັນລາຄາເປີດ. ສ່ວນລາຄາປິດ ຈຸດສິ້ນສຸດຂອງແທ່ງໂຕນັ້ນເນາະ ມັນຈົບທີ່ຈຸດໃດ ອັນນັ້ນກໍຈະເປັນຈຸດທີ່ລາຄາປິດເນາະ. ຮູບແບບມັນກໍຈະເປັນປະມານນີ້ເນາະ. ອັນນີ້ ສ່ວນໂຕຖັດໄປ ເຂົາເຈົ້າຈະເອີ້ນວ່າໂດຈິ. ໂດຈິກໍຄືແທ່ງທີ່ມັນເປີດຂຶ້ນມາເນາະ ແຕ່ວ່າຕະຫຼາດບໍ່ມີແຮງຊື້ແຮງຂາຍເນາະ ແລ່ນພາຍໃນກອບເນາະ ແລ່ນຂຶ້ນແລ່ນລົງ ສຸດທ້າຍມາ ລາຄາທີ່ມັນເຄີຍເປັນຈຸດເປີດນະ ກັບກາຍມາເປັນຈຸດປິດ ຈຶ່ງເຮັດໃຫ້ເນື້ອທຽນນີ້ນະ ມັນເຫຼືອແຕ່ສ່ຳນີ້ເນາະ. ມັນສະແດງໃຫ້ເຮົາເຫັນວ່າ ໃນຕະຫຼາດມີຄວາມລັງເລວ່າ ມັນຈະຊື້ຈະຂາຍຢູ່ໃນກອບເນາະ. ຖ້າເຮົາຊູມເຂົ້າໄປເບິ່ງອັນເລິກໆແທ້ໆ ມັນຈະເປັນຕະຫຼາດໄຊເວເນາະ ແທ່ງທຽນໂຕນີ້ນະ. ຕົວຢ່າງ ຖ້າແທ່ງໂຕນີ້ມັນເປັນແທ່ງຂອງແທ່ງເດເນາະ ກໍຄືແທ່ງໜຶ່ງມື້ນະ. ຖ້າເຮົາເຂົ້າໄປເບິ່ງໃນ 15 ນາທີ ຫຼືວ່າ 5 ນາທີ ເຮົາຈະເຫັນວ່າຕະຫຼາດມັນຈະແລ່ນຢູ່ໃນກອບເນາະ ແລ່ນຢູ່ໃນກອບ ຄືເປັນໄຊເວທີ່ເຮົາຮຽນໂຕອັນ ເອີ້ນວ່າຮູບແບບໂຄງສ້າງຂອງກາບເນາະ. ອັນນີ້ຈະເປັນຮູບແບບໂຕນັ້ນເນາະ. ສ່ວນໂຕນີ້ກໍຄືກັນ ໂຕນີ້ຈະເປັນ ອະທິບາຍງ່າຍໆ ກໍຄືເປັນເທຣນຂາລົງ ແຕ່ວ່າເປັນໃນຮູບແບບຂອງແທ່ງທຽນເນາະ. ກໍລະນີວ່າແທ່ງທຽນໂຕນີ້ມັນເປັນ time frame day ນະ ຖ້າເຮົາເຂົ້າໄປເບິ່ງໃນ M5 ຫຼື M15 ນີ້ ມັນຈະເປັນຂາລົງເດ້ ຂາລົງລົງມາເນາະ ຂາລົງລົງມາ ເຮັດໃຫ້ແທ່ງແດງລົງມາຈັ່ງຊີ້. ມັນກໍຈະມີລາຄາປິດ ລາຄາເປີດ ລາຄາເຄີຍໄປຮອດເນາະ. ອັນນີ້ກໍຈະເປັນຄວາມໝາຍຂອງແທ່ງທຽນເນາະ ຄວາມໝາຍຂອງແທ່ງທຽນ. ແລ້ວໂຕທີ່ສຳຄັນແທ້ໆ ກໍຄືໂຕທີ່ຂ້າພະເຈົ້າວາດໄວ້ເມື່ອກີ້ເນາະ ຈະມີຢູ່ສີ່ໂຕທີ່ເຫັນກັນໄດ້ຕະຫຼອດໃນຕະຫຼາດ ແລະກໍໃຊ້ງານໄດ້ຄ່ອນຂ້າງເວີກ ແລະກໍວິນເຣດສູງເນາະ. ຂ້າພະເຈົ້າຍົກມາສີ່ໂຕ ເຊິ່ງວ່າໂຕທີ່ເຫັນຫຼັກໆກັນເນາະ ເອີ້ນວ່າອາຈານຢາກຍົກມາ ແລ້ວກໍຢູ່ໃນຕະຫຼາດມາ ຈະເຫັນໂຕທີ່ໄດ້ໃຊ້ແທ້ໆ ກໍຄືມີສີ່ໂຕນີ້ແຫຼະ. ໂຕແລກກໍຈະມີຊື່ວ່າໂດຈິເນາະ ລັກສະນະມັນຈະເປັນຈັ່ງຊີ້ເນາະ ກໍຄືມີໄສ້ຍາວເນາະ ໄສ້ຍາວແລ້ວເນື້ອໜ້ອຍ ເວລາມັນແລ່ນມາຫາໂຊນສຳຄັນ ຕົວຢ່າງຈຸດນີ້ເນາະ ລາຄາມັນແລ່ນມາປຶບຈັ່ງຊີ້ແມ່ນບໍ່? ອັນນີ້ອາດຈະເປັນດີມານ ຫຼືວ່າໂຊນທີ່ເຮົາຈະໄດ້ຮຽນ ໂຊນດີມານ ຊັບພລາຍ ອໍເດີບລັອກ ອີ່ຫຍັງຕ່າງໆເນາະ. ລາຄາມັນແລ່ນມາຕ່ຳປຶບນີ້ ມັນເກີດຊົງຈັ່ງຊີ້ນະ ມັນເຮັດໃຫ້ເຮົາຮູ້ວ່າເນື້ອໃນຫຼັກໆຂອງມັນ ຄວາມໝາຍຂອງມັນ ມາເຮັດຈັ່ງຊີ້ ພຶດຕິກຳມັນນະ ມັນສະແດງໃຫ້ເຮົາເຫັນວ່າລາຄາກຳລັງມີການ ເອີ້ນວ່າສັບສົນກັບການຈະເປັນຂາຫຍັງ ຕໍ່ສູ້ກັບ ເອີ້ນວ່າແຮງເນາະ. ຖ້າຫາກວ່າມັນເປັນຂາລົງມາແລ້ວມັນເກີດແທ່ງຈັ່ງຊີ້ນະ ເອີ້ນວ່າມັນກຳລັງມີການສູ້ກັບແຮງຊື້ກັບແຮງຂາຍເນາະ. ຖ້າວ່າແທ່ງນີ້ຈົບປຶບ ເປັນແທ່ງຈັ່ງຊີ້ ເຮົາສາມາດເຂົ້າອໍເດີໄດ້ ກໍຄືສາມາດເຂົ້າບາຍໄດ້. ອັນນີ້ກໍຈະເປັນໂຕຊື່ມັນເອີ້ນກໍຄືວ່າໂດຈິເນາະ. ອັນນີ້ຈະເປັນຮູບແບບແລກ. ມາຮູບແບບຖັດໄປກໍຈະ ຮູບແບບຖັດໄປນີ້ ລັກສະນະມັນກໍຈະເປັນຮູບແບບຂອງຄ້ອນເນາະ. ຊື່ມັນກໍຈະເອີ້ນວ່າແຮມເມີ ຊື່ພາສາອັງກິດ ກໍແປໂດຍຕົງກໍເປັນຄ້ອນຫັ້ນແຫຼະເນາະ. ລັກສະນະມັນກໍຈະເປັນເນື້ອ ເປັນເນື້ອໜ້ອຍເນາະ ແຕ່ວ່າໄສ້ນີ້ຄ່ອນຂ້າງໄສ້ຍາວເນາະ. ເວລາລາຄາໄຫຼລົງມາຫາໂຊນປຶບ ແຕະໂຊນປັບນີ້ ນີ້ລາຄາມີການດຶງຂຶ້ນເນາະ ແລ້ວກໍມາປິດເປັນເນື້ອຈັ່ງຊີ້. ອັນນີ້ຈະເປັນລັກສະນະຂອງແຮມເມີເນາະ. ອາດຈະມີໂຊນອີ່ຫຍັງບາງຢ່າງມາເນາະ ແລ້ວກະລາຄາມາຈິ້ມ ແລ້ວກະດຶງໄສ້ຈັ່ງຊີ້ ເຮັດໃຫ້ເຮົາຮູ້ວ່າ ໂອເຄ ໂຕໂຊນໂຕນີ້ນະ ມີຄົນກຳລັງພະຍາຍາມຊື້ຢ່າງຮຸນແຮງ ຈຶ່ງເຮັດໃຫ້ລາຄານີ້ມີການຖອດໄສ້ເນາະ ດຶງຈຸດຂຶ້ນ. ອັນນີ້ແຫຼະຄວາມໝາຍຂອງມັນນະ. ໂຕນີ້ກໍຄ່ອນຂ້າງວ່າອັດຕາຊະນະສູງເນາະ ໃນການໃຊ້ງານ. ຕໍ່ມາເນາະ ຕໍ່ມາກໍຈະເປັນ ອາຈານເອີ້ນວ່າ ອາດຈະບໍ່ໄດ້ວ່າສັບພາສາອັງກິດປານໃດເນາະ ອັນນີ້ເອີ້ນວ່າສອງລົງອ້າຍຊີ້ເນາະ ແທ່ງສອງລົງອ້າຍ ແຕ່ວ່າຊື່ທີ່ຈິງມັນກໍຄືອັນ engulfing ເນາະ. Engulfing ແມ່ນໃດ ເປັນແທ່ງທຽນ ແທ່ງທຽນກືນກິນເນາະ. ລັກສະນະມັນຈະເປັນຈັ່ງຊີ້ ລາຄາໄຫຼລົງມາເນາະ ຈະມີແທ່ງແດງເນາະ ແທ່ງແດງນ້ອຍນີ້ ຈົບປຶບ ແລ້ວຈະມີແທ່ງທີ່ເກີດຂຶ້ນໃໝ່ນີ້ ສາມາດກວມກິນໂຕນີ້ໄດ້ ແລ້ວກໍພຸ່ງຂຶ້ນແຮງໆ ຖິ້ມເປັນໂຕແທ່ງ ຈົບແທ່ງເປັນຈັ່ງຊີ້ນີ້ ໂຕນີ້ກໍອັດຕາຊະນະສູງເນາະ ເອີ້ນວ່າ engulfing ເນາະ ຊື່ຂອງມັນ. ໂຕນີ້ ໂຕທີສາມ ອັນໂຕທີສີ່ເນາະ ລັກສະນະມັນກໍຈະໄປປະມານນີ້ແຫຼະ ມີສາມແທ່ງໜຶ່ງ ລາຄາໄຫຼລົງມາເນາະ ຈົບເປັນແທ່ງແດງປຶບ ແລ້ວຖັດໄປຈົບແທ່ງນີ້ນະ ມາເກີດແທ່ງທີສອງນີ້ ລາຄາກໍເລີ່ມໝົດແຮງຝັ່ງຂາຍລົງມາແລ້ວເນາະ ເລີ່ມໝົດແລ້ວເດ້ ເລີ່ມຈົບເປັນແທ່ງນ້ອຍນີ້ເນາະ. ພໍດີຈົບແທ່ງທີສອງນີ້ປຶບ ແທ່ງທີສາມເຂົ້າມານີ້ ມີແຮງຊື້ເຂົ້າຂຶ້ນມະຫາສານເນາະ ເຮັດໃຫ້ແທ່ງດີດປັ້ງຂຶ້ນແຮງໆຈັ່ງຊີ້ນະ. ອັນນີ້ເປັນ Morning Star ເນາະ ຊື່ຂອງມັນ. ແລ້ວເຮົາຄວນເຊວ ຫຼືຄວນຂາຍອາຈານ ຖ້າມັນເປັນອັນນີ້? ໂຕສີ່ຮູບແບບນີ້ກໍຄືອັນຮູບແບບທີ່ເຮົາຄວນຊື້ເນາະ. ອັນໂຕນີ້ ດຽວຊິເຮັດ ດຽວຊິວາດຮູບແບບຂອງຂາເຊວໃຫ້ເນາະ. ອັນນີ້ຈະເປັນສີ່ໂຕນີ້ ຈະເປັນລັກສະນະຂອງການເຂົ້າຊື້ເນາະ ຮູບແບບຝັ່ງຂອງການຫຼິ້ນ ຝັ່ງຊື້ ຝັ່ງບາຍເນາະ. ແຕ່ລະໂຕນີ້ຄ່ອນຂ້າງວ່າເວີກເນາະ. ໂຕນີ້ລະເຮົາຈະໃຊ້ໃນການຄອນເຟີມ ໃນການເປັນຈຸດເຂົ້າ. ເຮົາຈະເຂົ້າແນວໃດ? ລາຄາໄຫຼມາຮອດໂຊນເນາະ ເກີດເປັນແທ່ງພວກນີ້ນະ ເຮົາຈະຖ້າໃຫ້ແທ່ງພວກນີ້ຈົບ ໝົດເວລາໃຫ້ມັນຈົບແທ່ງເນາະ ຈົບເປັນແທ່ງຊີ້ ແລ້ວເຮົາກໍຄ່ອຍກົດເຂົ້າອໍເດີ ປັ້ງເນາະ ອາດຈະເປັນຈັ່ງຊີ້. ອັນນີ້ເປັນ ເຮົາເຫັນເປັນ ສັງເກດເປັນຮູບແບບຈັ່ງຊີ້ເນາະ ເຮົາກໍເຂົ້າອໍເດີປັບ ເນຍ SL ແລ້ວກໍວາງ TP ເນາະ ຈົບເປັນຈັ່ງຊີ້ ລັກສະນະໃນການເຂົ້າອໍເດີຂອງເຮົາເນາະ. ອັນນີ້ຈະເປັນແທ່ງທຽນຂອງຝັ່ງບາຍເນາະ. ພໍເຂົ້າໃຈບໍ່? ພໍເຂົ້າໃຈບໍ່? ອະທິບາຍປະມານນີ້. ຮັລໂຫຼ ຫຼືວ່າ ເຂົ້າໃຈ ເຂົ້າໃຈ ຫຼືວ່ານອນຫຼັບໝົດ? ຢາກຫຼັບຢູ່ເລີຍອາຈານ. ສຽງອາຈານເປັນຕານອນຫຼັບປານນັ້ນ. ສຽງອາຈານຍ້ອນ. ໂອເຄ ກໍຫຼາຍຄົນໜ້າຈະເຂົ້າໃຈກັນເນາະ ວ່າແຕ່ລະໂຕນີ້ອາຈານກໍອະທິບາຍຄ່ອນຂ້າງແບບໃຊ້ຄຳສັບທີ່ມັນຄ່ອນຂ້າງວ່າ ໂອເຄ ມືໃໝ່ເນາະ ອາດຈະເປັນຄຳຫຍາບພວກນີ້ ແຕ່ວ່າມັນກໍເປັນຊື່ຂອງມັນຫັ້ນແຫຼະເນາະ ຊິໄປປ່ຽນຊື່ມັນກໍຟັງແປກໆຫັ້ນແຫຼະ. ອັນນີ້ ຊື່ເທ່ເນາະອາຈານ Morning Star ວ່າຊັ້ນ. ແມ່ນໆ ອັນນີ້ຈະເປັນຊື່ແທ້ມັນ. ເຮົາຈະເວົ້າຈັ່ງຊີ້ກໍໄດ້ ເຮົາຈື່ຕາມສັບບ້ານໆເຮົາ ໂຕນີ້ກໍເປັນຄ້ອນ ໂຕນີ້ກໍເປັນສອງນ້ອງອ້າຍ ໂຕນີ້ກໍເປັນສາມແມ່ລູກ ແລ້ວກໍເວົ້າເປັນຊີ້ໄປແຫຼະ. ອາຈານກໍເວົ້າຈັ່ງຊີ້ໄປເນາະ ຕອນຮຽນບໍ່ຄ່ອຍສົນໃຈດອກ ພວກສື່ພວກອີ່ຫຍັງນີ້ນະ. ຍຸກທັນສະໄໝເດ້ອາຈານ ເວົ້າຕາມນະ. ໂອເຄ. ຫຍັງເກາະ ອັນທີສາມ ແມ່ນຫຍັງເກາະອາຈານ? Engulfing. Engulfing ເນາະ. ສາມາດແຄປເອົາຈໍກໍໄດ້ ຫຼືວ່າແນວໃດກໍໄດ້ເນາະ ເອົາໄປເບິ່ງ ເອົາໄປໃຊ້ເນາະ. ໂຕຫຼັກໆໃນການເຫັນ ໃນການເທຣດກໍຈະມີແຕ່ປະມານນີ້ແຫຼະ ແຕ່ວ່າໃນ Google ໃນອີ່ຫຍັງຕ່າງໆນີ້ ມັນຈະມີເປັນ 20 ເປັນ 30 40 ໂຕເນາະ ແຕ່ວ່າຢາກໃຫ້ທຸກຄົນເອົາແຕ່ພວກທີ່ມັນໄດ້ໃຊ້ເນາະ. ອັນນີ້ຄືເອົາຈາກປະສົບການທີ່ໃຊ້ມາເນາະ ເອົາມາໃຫ້ທຸກຄົນ. ໂອເຄ ຜ່ານບໍ່? ຂາຊື້ເນາະ ຝັ່ງຊື້ ດຽວຊິໄປອັນວ່າ ຝັ່ງຂາຍໃຫ້. ຜ່ານບໍ່? ຖ້າຜ່ານກົດຜ່ານ ຖ້າບໍ່ຜ່ານນີ້ຊິອະທິບາຍຄືນໃຫ້. ຜ່ານເດີ ຜ່ານເດີ. ຜ່ານ. ໂອເຄ. ສາມຜ່ານ. ໂອເຄ ເຂົ້າປະກວດພ້ອມເນາະ. ປຶບ ເນຍ ປຶບ ຝັ່ງເຊລກໍງ່າຍໆເນາະ ມັນກໍແຄ່ໂຕກັບກັນເນາະ ກັບດ້ານຊື່ໆ ແຕ່ວ່າຊິວາດໃຫ້ທຸກຄົນໄດ້ເຫັນເພື່ອຄວາມລະອຽດ ແລະ ຊັດເຈນເນາະ. ອັນນີ້ເອີ້ນວ່າຫຍັງ? ສະຫຼັບສີກັນເນາະ. ແມ່ນ ອັນນີ້ເຮົາ ໂດຈິ. ແມ່ນ ອັນນີ້ເຮົາກໍຈະແຄ່ຖ້າມັນມາຊົນຊັບພາຍເນາະ ຈະແມ່ນ order block ຫຍັງຕ່າງໆ ເອົາສີ ປັບ ດຽວບໍ່ທັນໃສ່ຕົວກໍໄດ້ຕົວນີ້. ອັນນີ້ກໍຈະເປັນ ມັນກໍຫາກມີຊື່ທີ່ສາມາດເອີ້ນຂອງມັນຫັ້ນແຫຼະ ແຕ່ວ່າເຮົາກໍແຄ່ຈື່ວ່າມັນເປັນໂຕທີ່ມັນເປັນຝັ່ງກົງກັນຂ້າມຂອງມັນເນາະ. ເຮົາເບິ່ງໂຕນີ້ເປັນໂດຈິນະ ໂຕນີ້ໂດຈິຝັ່ງບາຍເນາະ ໂຕນີ້ກໍອາດຈະເປັນໂດຈິຝັ່ງເຊລ ໃຫ້ເຮົາຈື່ຈັ່ງຊີ້ໂລດເນາະ. ໂຕຖັດມາກໍຈະເປັນແຮມເມີ. ປັບ ປັບ ໃສ່ມັນໃຫ້ຕ້ອງຍາວໆໜ້ອຍໜຶ່ງເນາະ ໂຕນີ້. ຢ່າຟ້າວນອນປະເດ້ ຂໍເວລາວາດຈັກໜ້ອຍກ່ອນ ໂອເຄບໍ່? ຢາ ຊຶບໆ. ມື້ນີ້ກໍໄລຟ໌ສົດບໍ່ອາຈານ? ແມ່ນລະ ມື້ນີ້ກໍໄດ້ ມື້ນີ້ອາຈານກໍຊິໄລຟ໌ຄູ່ນຳອາຈານຕຸ້ຍເນາະ ມາເບິ່ງກັນວ່າເຂົາເຈົ້າເຂົ້າແນວໃດ ເທຣດແນວໃດເນາະ. ໂດຍ. ມີຈັງຫວະໃນການ ປະມານເຂົ້າ ປະມານຈັກໂມງກໍ? ແລ້ວຫ້ອງຮຽນນີ້ກໍເລີ່ມເລີຍເນາະ. ແລ້ວຮຽນ 8 ໂມງ. ແມ່ນລະ. ໂດຍ. ມາເຂົ້າເບິ່ງເຂົ້ານັ້ນ ແລ້ວກໍສາມາດເທຣດໄປນຳກັນກໍໄດ້ເນາະ ແຕ່ວ່າກໍຕ້ອງອາໄສວ່າເອີ້ນເອົາເງິນທີ່ເຮົາສາມາດເສຍໄດ້ເນາະ ເພາະວ່າການເທຣດມັນກໍຈະມີແພ້ມີຊະນະໄປເນາະ ແຕ່ວ່າເຮົາຕ້ອງອາໄສ ເຂົາເອີ້ນວ່າຄວາມສ່ຽງຕໍ່ຜົນຕອບແທນເນາະ. ຕົວຢ່າງເຮົາສ່ຽງໄປ 10 ຫຼຽນນີ້ ເຮົາຕ້ອງກຳໄລ ຄາດຫວັງກຳໄລນະ ຢ່າງຕ່ຳຕ້ອງໄດ້ 20 ຫຼຽນ ຫຼື 30 40 50 ໄປຈັ່ງຊັ້ນເດ້. ມັນຕ້ອງມີຄວາມຄຸ້ມຄ່າໃນການເຂົ້າເດີ ເຮົາຈຶ່ງເຂົ້າ. ຖ້າເຮົາ ມັນບໍ່ຄຸ້ມ ເຮົາກໍຈະບໍ່ເຂົ້າ. ຖ້າວ່າ 1 ຕໍ່ 1 ນີ້ ຖາມວ່າໄດ້ບໍ່? ເຮົາສ່ຽງ 10 ເພື່ອຫວັງທີ່ໄດ້ 10 ນີ້ ໄລຍະຍາວມັນກໍໄດ້ຢູ່ ແຕ່ວ່າຕ້ອງເຂົ້າດ້ວຍຄວາມແບບແມ່ນຍຳເນາະ ຕ້ອງອາໄສຄວາມແມ່ນຍຳ ຈຶ່ງຈະຢູ່ລອດໄດ້ ໄດ້. ໄລຟ໌ສົດນີ້ອາຈານ ຮຽນຫຼັງຈາກຮຽນ 7 ມື້ແລ້ວຍັງໄລຟ໌ປົກກະຕິບໍ່? ປົກກະຕິອາຈານຈະໄລຟ໌ວິເຄາະຕອນເຊົ້າເນາະ ຕອນເຊົ້າໃນໜ້າເພຈ ຖ້າວ່າງກໍສາມາດເຂົ້າເບິ່ງໄດ້ເນາະ. ໜ້າເພຈ. ແມ່ນ. ໂຕໃດ? ມັນຈະເປັນເພຈຂອງ ຊື່ເພຈກໍຄືເພຈຢູແຄນເນາະ. ອໍ ໄລຟ໌ສົດຢູ່ໃນເພຈຫວາ? ແມ່ນລະ. ໂດຍ. ຫຼັງຈາກຮຽນແລ້ວຈົບ 7 ມື້ແລ້ວເນາະອາຈານ? ໂດຍ ໂດຍ. ແຕ່ວ່າບໍ່ໄດ້ໄລຟ໌ໃນຊູມແລ້ວ. ແມ່ນ. ແຕ່ວ່າກໍຈະມີກິດຈະກຳເລື້ອຍໆຫັ້ນແຫຼະເນາະ ເພື່ອຝຶກນັກເທຣດມືໃໝ່ໄປເລື້ອຍໆຫັ້ນແຫຼະ. ມັນກໍຈະມີໂປຣເຈັກ ຫຼາຍໆໂປຣເຈັກທີ່ວາງແຜນກັບອ້າຍຕຸ້ຍຢູ່ວ່າ ອາຈະກຳລັງຈະສ້າງຈະເຮັດມາເນາະ. ເຂົ້າມາເບິ່ງອັນໂຕເນື້ອໃນຂອງເຮົາເນາະ. ໂອເຄ ມາເບິ່ງກັນ. ນີ້ສອງຄົນ ທຸກຄົນມາສັງເກດກັນ. ຝັ່ງບາຍກັບຝັ່ງເຊລກໍແຄ່ປ່ຽນສີຊື່ໆເນາະ, ປ່ຽນຈາກການຊື້ມາເປັນການຂາຍ. ຮູບແບບລັກສະນະຂອງມັນກໍຄືກັນໝົດເນາະ. ນີ້ໂດຈິນີ້ກໍເປັນໂດຈິ ຕ່າງແຕ່ເປັນສີແດງ ແມ່ນບໍ່ທຸກຄົນ? ໂຕແຮມເມີກໍຄືກັນ ເຫັນບໍ່? ແລ້ວວິທີການໃຊ້ງານກໍຄືກັນ. ໂຕເມື່ອກີ້ເຮົາວ່າມັນມາຊົນດີມານແມ່ນບໍ່? ໂຕນີ້ກໍອາດຈະເປັນການມາຊົນຊັບພາຍເນາະ ໃນການໃຊ້ງານຊັບພາຍ ຫຼືວ່າການເບຣກເທຣນລາຍອີ່ຫຍັງຕ່າງໆ ທີ່ຊາດແພັດເທີນເຮົາຮຽນເມື່ອວານ ກໍສາມາດເອົາໂຕນີ້ໄປປະກອບໃຊ້ງານໄດ້ເນາະ. ໂຕໂດຈິນີ້ກໍລັກສະນະກໍເປັນຄືກັນເນາະ, ມີການ ເອີ້ນວ່າຈຸດປິດ ແລະ ຈຸດເປີດກໍໃກ້ຄຽງກັນ ແລ້ວກໍມີໄສ້ຍາວໆຈັ່ງຊີ້ເນາະ. ແຮມເມີຄືກັນ ແຮມເມີຝັ່ງບາຍນີ້ກໍມີການຖອດໄສ້ລົງມາເນາະ ແລ້ວເກີດເປັນປິດເປັນເນື້ອທຽນໜ້ອຍໆຈັ່ງຊີ້. ຄວາມໝາຍຂອງມັນກໍຄືມີການແຮງຊື້ເຂົ້າ ແຮງຂາຍເຂົ້າມາເນາະ ເຮັດໃຫ້ການຖອດໄສ້ ມີການເຕືອ ຣີເຈັກຊັນ ແລ້ວມີການຖອດໄສ້ມາຈັ່ງຊີ້ເນາະ. ອັນນີ້ຈະເປັນລັກສະນະຂອງແຮມເມີຝັ່ງເຊລ. ໂຕເອັນກາຟຟິງກໍຄືກັນ ມີການກືນກິນແທ່ງທີ່ເຄີຍເປັນແຮງຊື້ຂຶ້ນມາເນາະ, ອັນນີ້ຈະເປັນແຮງຊື້ຂຶ້ນມາ ແຕ່ວ່າສຸດທ້າຍປິດແທ່ງນີ້ມາປຶບ ມາປ່ຽນເປັນໜ້າ ກໍຄືປ່ຽນເປັນໂຕແທ່ງເຊລແຮງລົງມາ ສາມາດປິດຕ່ຳກວ່າແທ່ງທີ່ມັນເຄີຍເປັນແທ່ງຊື້ນີ້. ອັນນີ້ເຂົາຈະເອີ້ນວ່າເອັນກາຟຟິງໃນຝັ່ງຂອງຂາເຊລເນາະ. ໂຕຖັດໄປກໍມອນິງສະຕາຄືກັນເນາະ. ມັນຈະເປັນຊື່ ມັນອາດຈະມີຊື່ທີ່ມັນຕ່າງ ທີ່ຈິງຊື່ມັນຈະຕ່າງຈາກທີ່ອາຈານວ່າເນາະ, ແຕ່ວ່າອາຈານຢາກໃຫ້ທຸກຄົນຈື່ແຕ່ໂຕເນື້ອມັນ ເນື້ອຄວາມໝາຍຂອງມັນ ລັກສະນະຂອງມັນເນາະ. ຊື່ມັນອາດຈະແຕກຕ່າງກັນກະເຍີະກະຢ່າເນາະ, ແຕ່ວ່າຮູບແບບລັກສະນະມັນຄືກັນໝົດເນາະ. ມັນຕ່າງແຕ່ໜ້າຊື້ກັບໜ້າຂາຍຊື່ໆເນາະ. ອັນນີ້ກໍເອົາຊື່ດຽວກັນເລີຍ ມອນິງສະຕາ ມອນິງສະຕາຝັ່ງເຊລເນາະ. ເຮົາສັງເກດວ່າຈະມີແຮງຊື້ຂຶ້ນມາເນາະ, ແຮງຊື້ຂຶ້ນມາປັບ ເຫັນບໍ່? ແລ້ວຈົບແທ່ງນີ້ປັບເນາະ ກໍເກີດເປັນແທ່ງແຮງຊື້, ແຕ່ແທ່ງແຮງຊື້ນີ້ນະ ມັນມີລັກສະນະແບບສັ້ນໆເນາະ, ສະແດງໃຫ້ເຮົາເຫັນວ່າຄົນໃນຕະຫຼາດນີ້ກຳລັງໝົດແຮງທີ່ຈະຊື້ແລ້ວເນາະ, ມັນຈະເກີດເປັນແທ່ງນ້ອຍໆຈັ່ງຊີ້ນະ. ຖັດມາເນາະ ແລ້ວມາເກີດເປັນແທ່ງຂາຍຍາວໆຈັ່ງຊີ້ນະ, ເຮັດໃຫ້ເຮົາຮູ້ໄດ້ອີກວ່າ ໂອ້ ແຮງເຊລກຳລັງເຂົ້າມາແລ້ວເດ້ເນາະ, ຄົນເຊລກຳລັງໄດ້ປຽບແລ້ວ ສາມາດປິດເໜືອສອງແທ່ງໂຕນີ້ໄດ້. ອັນນີ້ຈະເປັນມອນິງສະຕາເນາະ, ຮູບແບບລັກສະນະຂອງແທ່ງທຽນສີ່ໂຕນີ້ ກໍຄືສີ່ຮູບແບບນີ້ເນາະ. ອາຈານຢາກຍົກມາໃຫ້ທຸກຄົນໄດ້ໄປຝຶກ ໄດ້ໄປເຂົ້າໃຈກັນ ເພາະວ່າມັນເກີດຊ້ຳໆໃນຕະຫຼາດ, ເກີດຫຼາຍທີ່ສຸດກໍຄືສີ່ໂຕນີ້ເນາະ. ອັນນີ້ຄືເນື້ອຫາຂອງແຄນເດິລສະຕິກ ປະມານນີ້ທຸກຄົນ. ພໍເຂົ້າໃຈບໍ່? ເຂົ້າໃຈບໍ່ ຫຼືວ່າຢາກໃຫ້ອະທິບາຍໂຕໃດເພີ່ມເນາະ? ສາມາດຄອມເມັນ ຫຼືວ່າສາມາດເປີດໄມລົມກັນກໍໄດ້ ບໍ່ເປັນຫຍັງ. ພວກນີ້ຈະໃສ່ຢູ່ໃນທາມເຟຣມໃຫຍ່ແມ່ນບໍ່? ຈຶ່ງເຫັນ. ດຽວຊິອະທິບາຍຄວາມສຳຄັນຂອງທາມເຟຣມໃຫ້ເນາະ. ແຕ່ລະທາມເຟຣມມັນຈະມີໂຄງສ້າງເນາະ, ຈະມີຈຸດຄອນເຟີມ, ຈະມີແທ່ງທຽນຂອງມັນໂດຍສະເພາະເນາະ. ເຮົາສາມາດຫຼິ້ນໄດ້ທຸກທາມເຟຣມເລີຍ, ວ່າຈະເປັນ M1 ຫຼືວ່າ M5 M15 ນີ້ ມັນແຕກຕ່າງກັນພຽງແຕ່ໄລຍະເວລາຊື່ໆເນາະ. ຈຸດເຂົ້າ ຈຸດ ແທ່ງທຽນ ຊາດແພັດເທີນ ອີ່ຫຍັງຕ່າງໆ ແຕ່ລະທາມເຟຣມມັນຈະເກີດຂຶ້ນໄດ້ໝົດເນາະ. ເຮົາສາມາດເອີ້ນວ່າເອົາໄປປະຍຸກໃຊ້ໄດ້ເນາະ. ແລ້ວແຕ່ເຮົາເປັນຄົນສາຍເທຣດ ສາຍແນວໃດ ເຮົາເທຣດສາຍສັ້ນບໍ ເທຣດຈົບພາຍໃນມື້ເນາະ. ນັກເທຣດສາຍກາງອາດຈະໄດ້ຖືສອງມື້ສາມມື້ເນາະ ຫຼືວ່າເຮົາເປັນນັກເທຣດໄລຍະຍາວເນາະ ອາດຈະໄດ້ເບິ່ງມື້ເປັນມື້ ເປັນແທ່ງເປັນມື້ໄປເນາະ. ແລ້ວແຕ່ເຮົາໄປໃຊ້ເລີຍ ແທ່ງທຽນມັນສາມາດເກີດໄດ້ທຸກທາມເຟຣມເນາະ ແລ້ວກໍສາມາດໃຊ້ໄດ້ໝົດທຸກທາມເຟຣມໄດ້ຄືກັນເນາະ. ໂຕນີ້ເຮົາຕ້ອງໄດ້ໄປຝຶກເບິ່ງ. ຈຸດແຕກຕ່າງມັນກໍແຄ່ໄລຍະເວລາຊື່ໆເນາະ ເພາະວ່າຄວາມອັດຕາຊະນະ ຄວາມແຂງແຮງຫຍັງ ມັນຈະມີຄວາມ ເອີ້ນວ່າຄວາມລັກສະນະເຈາະຈົງຂອງມັນ ໂດຍສະເພາະແຕ່ລະທາມເຟຣມເລີຍ. ມັນບໍ່ມີໂຕໃດແບບແຂງ ບໍ່ມີໂຕໃດອ່ອນ ປະມານນີ້ເນາະ. ໂອເຄ ເປັນແນວໃດ? ຄົນອື່ນເດ ມີຄຳຖາມອັນອື່ນອີກບໍ່? ສາມາດແຄປຈໍເອົາໄວ້ເບິ່ງກໍໄດ້ເນາະ. ສອນຈົບແລ້ວຖາມອີກ. ໂດຍ ໂດຍ. ອັນ ຖາມເພື່ອໄປບໍ່? ເຈົ້າ ຖາມມາເລີຍ. ຕອນນີ້ສອນສະເພາະນີ້ໃກ້ຈົບ. ສຽງບໍ່ຄ່ອຍຊັດເຈນປານໃດ ວ່າຄືນວ່າເອົາແຮງໜ້ອຍໜຶ່ງໄດ້. ຕອນນີ້ອັນໃກ້ຊິຈົບແລ້ວຫວາ ສອນໂຕນີ້? ໂດຍ ແມ່ນລະ ເພາະວ່າແຕ່ລະເນື້ອຫາຄ່ອນຂ້າງວ່າເປັນເນື້ອຫາທີ່ສາມາດເວົ້າຈົບພາຍໃນຄ່ອນຂ້າງສັ້ນເນາະ. ທີ່ຈິງແຕ່ລະມື້ເຮົາສາມາດ ເອີ້ນວ່າສີ່ມື້ນີ້ສາມາດເອົາມາໂຮມເວົ້າໃນສອງມື້ກໍໄດ້ເນາະ ແຕ່ວ່າເພື່ອວ່າເປັນການບໍ່ໜ້າເບື່ອເກີນໄປນະ ເຮົາຄ່ອຍໆຮຽນໄປເນາະ ຮຽນແຕ່ລະສ່ວນ ແຕ່ລະສ່ວນໄປຈັ່ງຊີ້ເນາະ ເພື່ອໃຫ້ມັນຈົບງ່າຍໆ ແລ້ວເຮົາກໍສາມາດທຳຄວາມເຂົ້າໃຈໄດ້ງ່າຍ. ອັນນີ້ກໍຈະປະມານນີ້ເນາະ ເນື້ອຫາມື້ນີ້. ໂອເຄ ຖ້າວ່າທຸກຄົນບໍ່ມີຄຳຖາມແລ້ວ ຊິແນະນຳວ່າມື້ອື່ນເນາະ ມື້ອື່ນເຮົາຊິຮຽນກ່ຽວກັບເລື່ອງຂ່າວເນາະ ເລື່ອງການເບິ່ງຂ່າວວ່າເຮົາຕ້ອງເບິ່ງຂ່າວຈາກໃສເນາະ ແລ້ວກະມີຂ່າວອີ່ຫຍັງແດ່ທີ່ມັນສາມາດເຮັດໃຫ້ກາຟນະ ມີການພຸ່ງແຮງໆເນາະ ມີການສະວິງ ເອີ້ນວ່າມີຜົນກະທົບຕໍ່ກາຟເຮົາເນາະ. ມື້ອື່ນຈະເປັນເນື້ອຫາໂຕນັ້ນເນາະ. ສ່ວນວ່າຈົບຈາກໄລຟ໌ມື້ນີ້ກໍຈະມີໄລຟ໌ຕໍ່ເນາະ ກໍຄືໄລຟ໌ເທຣດເພື່ອການກຸສົນເນາະ ເປັນໂປຣເຈັກຂອງອ້າຍຕຸ້ຍທີ່ຈະຈັດຂຶ້ນ ເລີ່ມຕັ້ງແຕ່ມື້ວານມາເນາະ. ມື້ວານນີ້ຖ້າຜູ້ໃດເຂົ້າເບິ່ງເນາະ ສາມາດເຂົ້າກົດອໍເດີຕາມເນາະ ອາຈານຕຸ້ຍນີ້ກໍສາມາດ ໂອ້ ກໍເອີ້ນວ່າບວກຍັບໆເລີຍເນາະ. ມື້ວານນີ້ລາວພາຄົນໃນໄລຟ໌ນີ້ບາຍຂຶ້ນມາ ມື້ວານນີ້ ເຮັດໃຫ້ ໂອ້ ເອີ້ນວ່າໃນກຸ່ມນີ້ ທຸກຄົນກໍໂຫ່ຫິ້ວໆແຫຼະ ບວກກຳໄລມາເນາະ. ໂອເຄ ກໍຈະມີແຕ່ສ່ຳນີ້ເນາະ ມື້ນີ້ເນາະ ເນື້ອຫາທີ່ເຮົາຮຽນມື້ນີ້ເນາະ ຫວັງວ່າທຸກຄົນຈະເອົາໄປປັບໃຊ້ເນາະ ໄປປະດິດໃຊ້ໃນແຜນຂອງຕົວເອງເນາະ ວ່າໃຊ້ແນວໃດ ແລ້ວເອົາຕົວນັ້ນໄປປະກອບເນາະ ອາດຈະເພີ່ມວິນເຣດ ຫຼືວ່າອັດຕາຊະນະໃນການເຂົ້າອໍເດີຂອງເຮົາໃຫ້ມັນສູງຂຶ້ນເນາະ. ເນື້ອຫາມື້ນີ້ກໍຈະປະມານນີ້ແຫຼະ ມື້ອື່ນເຮົາກໍຄ່ອຍເຈີກັນໃໝ່ເນາະ. ໂອເຄ ທຸກຄົນ ບາຍບາຍ.